17 ຕຸລາ ມີໃຜນາຈະບໍ່ຮູ້. ຮຽນບັນດາທ່ານການນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາຄູອາຈານ, ຜູ້ບໍລິຫານການສຶກສາ, ນັກຮຽນນັກສຶກສາ ແລະ ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ. ວັນຄູແຫ່ງຊາດ ວັນທີ 7 ຕຸລາ ເປັນວັນປະຫວັດສາດທີ່ສຳຄັນອັນໜຶ່ງຂອງຊາດລາວເຮົາ ໄດ້ໝູນວຽນມາບັນຈົບຄົບຮອບ 26 ປີ. ຂ້າພະເຈົ້າຕາງໜ້າໃຫ້ຄະນະພັກ, ຄະນະນຳກະຊວງສຶກສາທິການ ແລະ ກິລາ ຂໍສະແດງຄວາມຢ້ຽມຢາມຖາມຂ່າວ, ຄວາມສາມັກຄີຮັກແພງອັນອົບອຸ່ນມາຍັງເພື່ອນໆຄູອາຈານໃນຂອບເຂດທົ່ວປະເທດ, ຕະຫຼອດຮອດຜູ້ບໍລິຫານການສຶກສາ ແລະ ກິລາທຸກຂັ້ນ. ພັກ ແລະ ລັດຖະບານເວລາໃດກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ວຽກງານການສຶກສາຄູ ແລະ ຖືເອົາຄູສອນເປັນກົກໃນການຍົກສູງຄຸນນະພາບຂອງການສຶກສາ, ກໍຄືການພັດທະນາຊັບພະຍາກອນມະນຸດ. ຄູໄດ້ມີບົດບາດສຳຄັນໃນການສ້າງອະນາຄົດໃຫ້ແກ່ຄົນຮຸ່ນໜຸ່ມ ແລະ ແຕ່ລະຮຸ່ນ ແລະ ໃນພາລະກິດສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ, ຈົນຖືກສັງຄົມຂະໜານນາມວ່າ ຄູແມ່ນຄົນຂອງພັກ, ຄູແມ່ນວິສະວະກອນແຫ່ງດວງວິນຍານ, ຄູແມ່ນແມ່ພິມຂອງຊາດ, ຄູແມ່ນພໍ່ແມ່ຜູ້ທີສອງຂອງເດັກ, ຄູແມ່ນຜູ້ທີ່ມີຄວາມຮູ້ ແລະ ປະສົບປະການທີ່ສາມາດຖ່າຍທອດໃຫ້ແກ່ຜູ້ອື່ນ, ຄູຄືຜູ້ນຳພາການປ່ຽນແປງໃໝ່ ແລະ ອື່ນໆ. ເມື່ອຫວນທົບທວນເບິ່ງແລ້ວ ຈະເຫັນວ່າພາລະໜ້າທີ່ຂອງຄູແມ່ນມີຄວາມສຳຄັນ, ໜັກໜ່ວງ ແລະ ມີຂອບເຂດກວ້າງຂວາງຫຼາຍໃນການດຳເນີນພາລະກິດການສຶກສາຂອງພັກ ແລະ ລັດຖະບານ, ກໍຄືການຈັດຕັ້ງຜັນຂະຫຍາຍແຜນພັດທະນາການສຶກສາ ແລະ ກິລາ, ໂດຍສະເພາະແມ່ນການຮັບປະກັນການສະໜອງການສຶກສາໃຫ້ມີຄຸນນະພາບ ໃຫ້ແກ່ບັນດາປະຊາຊົນບັນດາເຜົ່າສາມາດເຂົ້າເຖິງການສຶກສາ. ສຳລັບການສະເຫຼີມສະຫຼອງວັນຄູແຫ່ງຊາດປີນີ້, ປີ 2020 ນີ້, ສອດຄ່ອງກັບວັນຄູສາກົນ ຄືວັນທີ 5 ຕຸລາ 2020 ຊຶ່ງປີນີ້ໃສ່ຫົວຂໍ້ວ່າ ຄູເປັນຜູ້ນຳພາຜ່ານຜ່າວິກິດ ພິຊິດອະນາຄົດທີ່ກ້າວໜ້າ ຫຼື ພາສາອັງກິດວ່າ Teachers Leading in Crisis, Reimagining the Future. ອົງການຢູເນສໂກເວົ້າວ່າ ວັນຄູສາກົນປີນີ້ເປັນໂອກາດສະເຫຼີມສະຫຼອງຜົນງານການສິດສອນຂອງຄູໃນທົ່ວໂລກ, ເປັນໂອກາດສັງລວມບັນດາຜົນສຳເລັດທີ່ປະຕິບັດໄດ້ດີໃນປີຜ່ານມາ ແລະ ເພີ່ມຄວາມເອົາໃຈໃສ່ໃນການຮັບຟັງຄຳຄິດຄຳເຫັນຂອງຄູ ຜູ້ຊຶ່ງເປັນຫົວໃຈແຫ່ງຄວາມສຳເລັດຂອງເປົ້າໝາຍການສຶກສາໃນທົ່ວໂລກ. ສຳລັບ ສປປ ລາວ ຂອງພວກເຮົາ ໃນໄລຍະ 26 ປີທີ່ຜ່ານມາ, ເຖິງວ່າສະພາບເສດຖະກິດໄດ້ພົບກັບຄວາມຫຍຸ້ງຍາກຫຼາຍປະການ, ສະເພາະປີນີ້ພັດມີການລະບາດຂອງເຊື້ອພະຍາດໂຄວິດ-19 ຊຶ່ງມີຜົນກະທົບໂດຍກົງຕໍ່ການຈັດການຮຽນການສອນ. ແຕ່ດ້ວຍຄວາມເຊື່ອໝັ້ນຕໍ່ອຸດົມການຂອງພັກ, ຄູອາຈານ ແລະ ຜູ້ບໍລິຫານການສຶກສາ ໄດ້ອຸທິດສະຕິປັນຍາເຫື່ອແຮງຕໍ່ການປະຕິບັດໜ້າທີ່ການສອນຂອງຕົນດ້ວຍຄວາມພາກພຽນ ແລະ ມານະອົດທົນ, ອັນໄດ້ເຮັດໃຫ້ວຽກງານພັດທະນາການສຶກສາໄດ້ຂະຫຍາຍຕົວນັບແຕ່ສູນກາງລົງຮອດທ້ອງຖິ່ນ. ຕາໜ່າງການສຶກສາໄດ້ຂະຫຍາຍໄປທົ່ວປະເທດ, ເຂດຫ່າງໄກສອກຫຼີກທຸກແຫ່ງລ້ວນແຕ່ໄດ້ເຂົ້າເຖິງການຮຽນການສອນ. ຄູອາຈານຫຼາຍໆຄົນກາຍເປັນຄູສອນດີສອນເກັ່ງ, ກາຍເປັນຄູຊ່ຽວຊານ, ຄູປະສົບປະການ, ຄູຊຳນານງານ, ຜູ້ຊ່ວຍອາຈານ, ອາຈານ, ຮອງສາດສະດາຈານ ແລະ ສາດສະດາຈານ, ທັງມີສະຖານະພາບ ແລະ ມີບົດບາດສູງຂຶ້ນຢູ່ໃນສັງຄົມ. ຕາງໜ້າໃຫ້ການນຳຂອງພັກ ແລະ ລັດຖະບານ, ຂ້າພະເຈົ້າຂໍສະແດງຄວາມກະຕັນຍູ, ຮູ້ບຸນຄຸນ ແລະ ຍ້ອງຍໍຊົມເຊີຍຕໍ່ຄຸນງາມຄວາມດີຂອງຄູອາຈານ. ພ້ອມກັນນີ້ກໍຂໍສະແດງຄວາມຂອບໃຈມາຍັງທຸກພາກສ່ວນໃນທົ່ວສັງຄົມທີ່ໄດ້ມີສ່ວນຮ່ວມ ແລະ ໃຫ້ການຊ່ວຍເຫຼືອຄູອາຈານ ແລະ ຜູ້ບໍລິຫານການສຶກສາໃນຊຸມປີຜ່ານໆມາ, ເປັນການປະກອບສ່ວນຊ່ວຍຍົກສູງຄຸນນະພາບການສຶກສາຂອງປະເທດເຮົາ ໃຫ້ເທົ່າທຽມກັບພາກພື້ນ ແລະ ສາກົນດີຂຶ້ນເປັນກ້າວໆ. ພັກ ແລະ ລັດຖະບານຕີລາຄາສູງຕໍ່ຜົນງານການປະກອບສ່ວນຂອງຄູອາຈານ ເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ, ໂດຍສະເພາະແມ່ນການກໍ່ສ້າງ ແລະ ການພັດທະນາຊັບພະຍາກອນມະນຸດ, ພັດທະນາຄົນ ນັບແຕ່ຊັ້ນເດັກກ່ອນໄວຮຽນຈົນຮອດມະຫາວິທະຍາໄລ. ບັນດາຄູອາຈານ ແລະ ຜູ້ບໍລິຫານການສຶກສາທີ່ຮັກແພງທັງຫຼາຍ, ໃນປະຫວັດແຫ່ງການຕໍ່ສູ້ ແລະ ການສ້າງສາພັດທະນາປະເທດຊາດ, ບໍ່ວ່າຍຸກໃດສະໄໝໃດ, ມັນຮຽກຮ້ອງໃຫ້ມີຊັບພະຍາກອນມະນຸດທີ່ມີຄວາມຮູ້, ຄວາມສາມາດ, ມີແບບແຜນການດຳລົງຊີວິດທີ່ປອດໃສ, ມີຄຸນສົມບັດທີ່ໜັກແໜ້ນ. ຢາກເຮັດໄດ້ຄືແນວນັ້ນ, ຄູອາຈານຂອງພວກເຮົາທີ່ຢູ່ຕາມສະຖານການສຶກສາ, ໃນໂຮງຮຽນ, ນອກໂຮງຮຽນ ແລະ ຕາມອັດທະຍາໄສ, ຍິ່ງຈະຕ້ອງໄດ້ເສີມຂະຫຍາຍການຮຽນຮູ້ຂອງຕົນເອງ ໃຫ້ກ້າວທັນການປ່ຽນແປງຂອງສາກົນກວ່າເວລາໃດໝົດ. ທາງດ້ານຄວາມຮູ້, ຈະຕ້ອງໄດ້ຄົ້ນຄວ້າລົງເລິກວິຊາທີ່ຕົນເອງຮັບຜິດຊອບໃຫ້ເລິກເຊິ່ງ. ການສອນວິຊາສະເພາະຕ້ອງຕິດພັນກັບການນຳໃຊ້ຕົວຈິງກັບຊີວິດສັງຄົມ, ສາມາດປະສົມປະສານແຫຼ່ງການຮຽນຮູ້ທີ່ມີຢ່າງຫຼາກຫຼາຍໃນປັດຈຸບັນ ໃຫ້ເກີດປະໂຫຍດສູງສຸດໃນການຮຽນຂອງຜູ້ຮຽນ ແລະ ນັກສຶກສາ. ນອກຈາກຈະມີວິຊາສະເພາະແລ້ວ, ຕ້ອງຮຽນຮູ້ບັນດາທັກສະສະຕະວັດທີ 21 ຕື່ມອີກ, ເຊັ່ນ ການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ຫຼືວ່າ ICT literacy, ທັກສະການຮຽນຮູ້ດ້ວຍຕົນເອງ, ທັກສະທາງດ້ານສັງຄົມ, ຮູ້ນຳໃຊ້ພາສາຕ່າງປະເທດ ແລະ ອື່ນໆ. ທາງດ້ານຄວາມສາມາດ, ຕ້ອງເປັນຜູ້ນຳພາເຮັດຕົວຈິງໃນທຸກພາລະກິດທີ່ພັກລັດມອບໝາຍໃຫ້ສຳເລັດ, ມີຄຸນນະພາບ ແລະ ດ້ວຍຄວາມຮັບຜິດຊອບສູງ, ເຊັ່ນວ່າ ຜັນຂະຫຍາຍຈິດໃຈສາມລັກສະນະ ແລະ ຫ້າຫຼັກມູນຂອງຂະແໜງການສຶກສາ ແລະ ກິລາ, ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ແລະ ສາມຂໍ້ແຂ່ງຂັນຂອງຂະແໜງການສຶກສາ ຄື ສອນດີຮຽນເກັ່ງ, ຕ້ານປາກົດການຫຍໍ້ທໍ້ ແລະ ສ້າງສະພາບແວດລ້ອມທີ່ດີໃນສະຖານການສຶກສາໃຫ້ເປັນຮູບປະທຳ. ທາງດ້ານຄຸນສົມບັດ, ຄູລາວໃນສະຕະວັດທີ 21 ນີ້ ຈະຕ້ອງເປັນຜູ້ທີ່ມີຈັນຍາບັນໃຫ້ໜັກແໜ້ນ, ມີຈິດວິນຍານຂອງຄວາມເປັນຄູໃຫ້ເລິກເຊິ່ງ, ບໍ່ສວຍໃຊ້ໜ້າທີ່ຕຳແໜ່ງໄປໃນທາງທີ່ບໍ່ຖືກຕ້ອງ. ການລະບາດຂອງພະຍາດອັກເສບປອດເຊື້ອຈາກເຊື້ອຈຸລະໂລກສາຍພັນໃໝ່ໂຄວິດ-19 ນີ້ ຍັງໄດ້ເພີ່ມຄວາມທ້າທາຍໃໝ່ຕໍ່ຂະແໜງການສຶກສາ ແລະ ກິລາກວ່າເວລາໃດໆໝົດ. ພຽງລຳພັງແຕ່ຄູກໍບໍ່ສາມາດຮັບມືກັບການປ່ຽນແປງນີ້ໄດ້. ພວກເຮົາທຸກຄົນ ແລະ ທົ່ວສັງຄົມຈະຕ້ອງໄດ້ໃຫ້ການຮ່ວມມື ແລະ ເຮັດວຽກຮ່ວມກັບຄູ, ໂດຍສະເພາະແມ່ນໃນການປ້ອງກັນ ແລະ ຄວບຄຸມການລະບາດຂອງພະຍາດໂຄວິດ-19 ໃຫ້ທັນການ, ການສ້າງຄວາມເຂັ້ມແຂງໃຫ້ແກ່ຄູໃນການສອນທາງໄກ, ອອນລາຍ, ສົ່ງເສີມການເປີດຮຽນຄືນໃໝ່ໃຫ້ມີຄວາມປອດໄພ ແລະ ຮັບປະກັນວ່ານັກຮຽນທີ່ຮຽນອ່ອນ, ຮຽນບໍ່ທັນໝູ່ ຈະໄດ້ຖືກຮັບການບຳລຸງໃຫ້ຮຽນຄືນ. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງບັນດາເພື່ອນໆຄູອາຈານສອນ, ຜູ້ບໍລິຫານການສຶກສາ, ຜູ້ປະກອບການ, ຕະຫຼອດຮອດປະຊາຊົນລາວບັນດາເຜົ່າ, ຈົ່ງມີສະພາບເຂັ້ມແຂງ, ມີພະລານາໄມສົມບູນ, ມີຄວາມສຸກຄວາມຈະເລີນ ແລະ ປະສົບຜົນສຳເລັດໃນການປະຕິບັດໜ້າທີ່ວຽກງານຂອງຕົນ. ນ້ຳໃຈວັນຄູແຫ່ງຊາດ ວັນທີ 7 ຕຸລາ ໝັ້ນຍືນ 7 ຕຸລາ ໝັ້ນຍືນເດີເຈົ້າ ວັນຄູແຫ່ງຊາດ ສປປ ລາວ.